ພີ່ນ້ອງເອີຍ ພຸ້ນ ເຫັນນ້ອງບອງພີ່ນ້ອງ ເຫັນນ້ອງບອງຍ່າງມາແຕ່ບ້ານພຸ້ນ ມາຕະຫຼາດ. ໂອ້ຍ ຈັກແມ່ນໄປໃສນໍ ເນາະ. ມາແຕ່ບ້ານ. ນຸ່ງກະຊົງແບບນີ້ຕາຍແລ້ວ ນຸ່ງຊຸດນອນ ນຸ່ງຊຸດນອນໄປຕະຫຼາດ. ໂອ້ຍ ນ້ອງບອງ ໂພດໂພ. ໄປໃສແດ່? ໄປຕະຫຼາດ. ໄປຊື້ຫຍັງ? ຊື້ເຂົ້າປຸ້ນ. ເຂົ້າປຸ້ນ. ໂດຍ. ຊິກິນເຂົ້າບໍ່? ໂດຍ. ຍັງບໍ່ທັນໄດ້ກິນເຂົ້າບໍ່? ໂດຍ. ໄປຕິ ໄປນັ່ງຫັ້ນ ກິນເຂົ້າປຽກ. ໝູ່ຍັງຖ້າຢູ່ເຮືອນ. ໝູ່ຖ້າຢູ່ເຮືອນ. ໂດຍ. ກໍກິນກ່ອນ ກິນກ່ອນຈຶ່ງເມືອ. ກິນບໍ່? ກິນຊິສັ່ງ. ສັ່ງມາກິນຢູ່ເຮືອນ. ຮະ? ສັ່ງແລ້ວມາກິນຢູ່ເຮືອນ. ສັ່ງກິນຢູ່ເຮືອນມັນຊິແຊບຫຍັງນີ້ ຈົນແລ້ວແລ້ວນີ້. ກິນຢູ່ນີ້ແຫຼະເນາະ. ເປັນຫຍັງ? ເປັນໄອແລ້ວ. ເປັນໄອອີກແລ້ວ. ໂອ້ ເປັນໄອອີກແລ້ວເດ້ ຮ້ານຢາ ຊື້ແລ້ວບໍ່ເຂົ້າ? ຍັງບໍ່ທັນໄດ້ຊື້. ຍັງບໍ່? ຍັງບໍ່ທັນໄດ້ຊື້ບໍ່ເຂົ້າ? ຄິດວ່າຊື້ແລ້ວແຫຼະ. ຈັກໜ້ອຍຊື້ກໍໄດ້. ພີ່ນ້ອງເນາະ ນ້ອງບອງເພິ່ນມາ ຍ່າງມາແຕ່ບ້ານພຸ້ນແຫຼະ. ຍ່າງມາແຕ່ບ້ານພຸ້ນ ມາຊອກກິນເຂົ້າກິນນ້ຳເພິ່ນວ່າ. ໂອ້ຍ ບໍ່ຕູນກະ ຈັກຊິວ່າຈັ່ງໃດແລ້ວພີ່ນ້ອງເອີຍເນາະ. ມານຳກັນກັບໝູ່ວ່າ ໄປເອີ້ນຕິໝູ່ມາກິນເຂົ້າເລີຍ. ກັບຫຼານ. ກັບຫຼານບໍ່? ໄປເອີ້ນຕິມາກິນເຂົ້ານະ. ຫຼານອາຍ. ຫຼານອາຍ. ໂດຍ ເອີ້ນແລ້ວ. ຄັນຫຼານອາຍກໍນ້ອງໄປນັ່ງຜູ້ດຽວກໍໄດ້. ມານັ່ງກິນເຂົ້າຢູ່ນີ້ກ່ອນ ຈັກໜ້ອຍພວກອ້າຍກໍເຂົ້າໄປບ້ານນ້ອງຫັ້ນແຫຼະ ໄປຫານ້ອງກະເດີຍ. ຈ້າ ເວລາຊະນີ້ກໍສະບາຍຢູ່. ກຸກ ກຸກໄກ່ ກຸກໄກ່ເອີຍ ແມ່ຄ້າ ແມ່ຄົວເອີຍ ເອົາອີກຖ້ວຍໜຶ່ງເດີ. ເອົາອີກຖ້ວຍໜຶ່ງ. ເອົາຫຍັງ? ໂດຍ. ເຂົ້າປຽກ ຊິກິນຢູ່ໃສ? ກິນຢູ່ເຮືອນ. ອາຍຊະບໍ່ ຢູ່ນີ້ຊິເປັນອີຫຍັງເນາະ. ໂອ້ ນີ້ບໍ່ສະບາຍເດ້ນີ້ເນາະ. ບໍ່ແມ່ນວ່າອາຍ ແຕ່ວ່ານ້ອງບໍ່ສະບາຍ. ເປັນໄອຫຼາຍເທື່ອເດ້ນີ້. ມີໄດ້ຢາ. ໄອ້ນົງມີໄດ້ຢາໄອເດ້. ມີບໍ່ໄອ້ນົງ? ບໍ່ເດ້. ເຈົ້າໄດ້ມີໄດ້ຢາ? ບໍ່ມີ. ຕາຍແລ້ວ. ອັນນີ້ເຂົາປິດບໍ່ຮ້ານ? ຮ້ານອັນນີ້ປິດ ຮ້ານນີ້. ເດ້ ສະບາຍດີ. ສະບາຍດີເດີ ບ່າວນົງເດີ. ສະບາຍດີພີ່ນ້ອງເອີຍ. ບໍ່ໄດ້ຍິນສຽງພີ່ນ້ອງ. ຄັນບໍ່ມີ ໄມເດີ ໄມອ້າຍ. ໃສ່ໄມອີກບໍ່? ແມ່ນໆ ບໍ່ໄດ້ຍິນສຽງເດ້. ຄັນບໍ່ກະ ພວກອ້າຍມາໄປອັບເດດເຮືອນນ້ອງກະເດີຍຄາວດຽວ ແລ້ວກະ ພວກອ້າຍມາແຕ່ທົ່ງຫວາຍຊື່ໆ ໃຫ້ຢູ່ບ້ານທົ່ງຫວາຍກໍມີ. ມີກັນຢາ ດຽວຊິ ໂຮງໝໍແຫຼະ ເອົາໄປຊື້ໂຮງໝໍ. ດຽວ ມັນບໍ່ປິດ ມັນບໍ່ເປີດ ມັນບໍ່ປິດ. ດຽວຈັກໜ້ອຍແວ່ ແວ່ຊື້ຢູ່ທົ່ງຫວາຍໃຫ້. ໂດຍ ສະບາຍດີເດີອ້າຍ. ໂດຍ. ສະບາຍດີອ້າຍຕູນ. ໂດຍ. ກໍສະບາຍດີພໍ່ແມ່ຜູ້ໃຫຍ່ໃຈບຸນທຸກທ່ານ ແລ້ວກໍສະບາຍດີ FC ຝັ່ງໄທຝັ່ງລາວ ຫຼືວ່າຢູ່ຕ່າງປະເທດ ຫຼືຢູ່ໃນບ້ານເຮົາ ກໍຂໍສະຫວັດດີສະບາຍດີເບິດສູ່ຜູ້ສູ່ຄົນເດີ. ເຂົ້າຢູ່ຮົ່ມຕິ ເປັນໄຫວເປັນໄອ. ແມ່ນ. ເຈົ້າຈັ່ງເອົາເຂົ້າປຽກກ່ອນຈະເມືອ. ເອົາເຂົ້າປຽກ ບ່າວຕູນສັ່ງ. ເປັນບອງບໍ່ສະບາຍພີ່ນ້ອງເອີຍ. ບ່າວຕູນກໍບໍ່ສະບາຍ. ກິນທ່າໄດ້ບໍ່ນ້ອງບອງ? ເດ້ ແລ້ວເດ້. ໂອ້ຍ ໃຫ້ຜູ້ສາວກິນກ່ອນເດ້. ເອົາແມ່ ເອົາແມ່ ເອົາມາກິນຢູ່ເຮືອນນີ້ແຫຼະ. ຮະ? ກິນຢູ່ເຮືອນ. ຊິມາກິນຢູ່ເຮືອນບໍ່? ສະບາຍ. ໄອ້ຊິເປັນເຊ ແມ່ກິນເອງເດ້ ເຫັນບໍ່? ແມ່ນ ແມ່ຊິກິນເອງ ໄອ້ກໍແຂງ. ບໍ່ສະບາຍໄດ້ຈັກມື້ແລ້ວນ້ອງບອງ? ແຕ່ມື້ນັ້ນນະ. ແຕ່ມື້ພວກອ້າຍທວງຫັ້ນບໍ່? ໂດຍ. ໂອ້ ບໍ່ໄດ້ໄປຊື້ຢູກຊື້ຢາກິນບໍ່? ຍາມເຫັນບ່າວໂນກໍຍິ້ມເລີຍ. ໄປ ມາ ມາ ອ້າຍຈັບກ້ອງໃຫ້. ບໍ່ເປັນຫຍັງ ນັ່ງເອົາ ໄປ ໄປ ໄປເວົ້ານຳກັນເລີຍ ເວົ້າລົມກັນ. ສະບາຍດີເດີ ເມື່ອກີ້ນີ້ບໍ່ໄດ້ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ. ບໍ່ເປັນຫຍັງດອກ. ເຫັນແດງບໍ່? ໂອ້ຍ ເຫັນເປັນຫຍັງ. ໂອເຄ ໃສ່ໝວກເອົາ. ຮ້ອນແດດເນາະ. ພີ່ນ້ອງ ໄປນັ່ງເບິ່ງນັ້ນນະ ມັນມືດ. ເຈົ້າສອງຄົນ. ນີ້ຫຍັບໄປ ເດ້ ນ້ອງບອງ ເຫັນກັນ ມາຕົວຫຍັບນັ້ນ. ນ້ອງບອງເພິ່ນບໍ່ສະບາຍພີ່ນ້ອງເອີຍ. ແຕ່ວ່າຮ້ານຢາປິດຊ້ຳ. ໄປ ສົ່ງພະຍາບານ. ບໍ່ເປັນຫຍັງ. ໄປບໍ່? ຄັນໄປສົ່ງໄປບໍ່? ມັນເຈັບແຮງບໍ່? ບໍ່ໜັກປານໃດ. ເປັນໄອຊື່ບໍ່? ໂດຍ. ຕອນນີ້ເປັນໄອ ມື້ອື່ນເປັນ ຈັກເປັນຫຍັງອີກເນາະ. ເດ້ ແລ້ວລະເດ້ນີ້ ຊິເມືອເລີຍບໍ່ ຄັນແລ້ວນີ້? ມີຄົນຖ້າຢູ່ພຸ້ນບໍ່? ໂດຍ. ບໍ່ມີດອກ ບໍ່ມີໃຜ. ກໍຊິບໍ່ມີດອກ. ຊິຊື້ ຄັນອັນນີ້ມື້ເຮືອນນີ້ຊິໃຫ້ໃຜກິນນີ້ ກິນນຳກັນເລີຍ? ໂດຍ. ໂອ້. ມີຫຼານຖ້າ ບອກໃຫ້ນ້ອງໄປຊື້ເຂົ້າປຸ້ນ ວ່າຊິເຮັດຕຳເຂົ້າປຸ້ນ ແລ້ວກະປົນກັບໝາກຫຸ່ງ. ຫຼານຄົນໃດອາດຈະຮູ້? ກິນໝາກຫຸ່ງໄດ້ບໍ່? ຫຼານນະກໍພີ່ເອື້ອຍນີ້ແຫຼະ. ພີ່ເອື້ອຍຄົນໃດ? ພີ່ເອື້ອຍ. ເຂົາຮູ້ບໍ່ນ້ອງບໍ່ສະບາຍ? ຮູ້ຢູ່. ໂອ້ ຮູ້ບໍ່ນ້ອງບໍ່ສະບາຍ ຄືຍັງໃສ່ນ້ອງມາຊື້? ຕາຍແລ້ວ. ນ້ອງເປັນເຈົ້າຂອງເຮືອນແຫຼະ. ເຈົ້າຂອງກໍຢ່າ ແບບບໍ່ສະບາຍເດ້. ບໍ່ແມ່ນວ່າເປັນເຈົ້າຂອງເຮືອນຊິໃສ່ເລີຍເນາະ. ເປັນຫ່ວງແນ່ເນາະ. ກໍແມ່ນເປັນຫ່ວງ ແຕ່ວ່າກັນກົດເກນກັນແນວນັ້ນ. ກົດເກນມັນເດ້ ແບບໝູ່ບໍ່ສະບາຍຍັງໄປໃສ່ໝູ່ອີກຫັ້ນນະ. ບໍ່ ກິນກໍໄດ້ບັກຫຸ່ງນະ. ແຕ່ວ່າບັກຫຸ່ງນີ້ບໍ່ຕ້ອງກິນເດີບັກຫຸ່ງ. ຕຳແຕ່ເຂົ້າປຸ້ນຊື່ໆກໍໄດ້ ແຮງໄອ ແຮງກິນແຕ່ແຮງໄອເດ້ ບັກຫຸ່ງມັນມີຫຍັງ ມີຢາງ. ແຕ່ວ່າຄັນໝາກສຸກນີ້ກິນໄດ້ໝາກຫຸ່ງ ມັນບໍ່ໄດ້ໄອ. ໝາກສຸກ. ຊິເມືອເລີຍບໍ່? ຄັນຊິເມືອເລີຍກໍ ກິນຢູ່ບໍ່ ຄັນຊື້ຢານີ້? ມັນຕ້ອງກິນຫັ້ນແຫຼະ ຄັນຢາກເຊົາເນາະ. ເຈົ້າຈະໄປຄຸມ. ມື້ແລງ ຈະຊື້ ມື້ແລງເຂົ້າໄປແລ້ວຊິຊື້. ຊື້ຄຸມເລີຍ. ຊື້ໄປຈັກແຜ່ນໜຶ່ງ ຊື້ຢາດີໄອ. ກໍຍັງຢູ່ນະ ຢາດີໄອທີ່ຊື້ໄປມື້ນັ້ນຫັ້ນ. ຍັງບໍ່? ຍັງ. ບໍ່ຮູ້. ຍັງ ມັນຕ້ອງຍັງຫັ້ນແຫຼະ ເພາະວ່າບໍ່ໄດ້ກິນເລີຍ. ໄດ້ກິນບໍ່? ບໍ່. ຍັງ. ຍັງ. ຍັງ ແຕ່ວ່ານ້ອງໃຫ້ແມ່. ໃຫ້ແມ່ກິນແຫຼະ. ໂດຍ. ໄປຊື້ເລີຍຕອນແລກ. ຕົງໆເດ້ ຄັນຊື້ແລ້ວບໍ່ກິນນີ້. ເຈົ້າກິນເລີຍ ຕອນແລກຈະໃຫ້ກິນເລີຍໂລດ. ກິນບໍ່ໄດ້. ຈັບປາກຍັດເລີຍເດ້ ແຊ່ນ້ຳຍັດເລີຍເດ້. ບີບດັງຍັດເຂົ້າເລີຍ. ກິນເດ້ ແມ່ນບໍ່ສະບາຍແລ້ວບໍ່ກິນ ຕາຍແລ້ວ ໄປແຄະຢາບໍ່ໄດ້. ໃຫຍ່ເນາະ. ອາຍເດັກນ້ອຍເດ້ ເດັກນ້ອຍເຂົາ FC ເດັກນ້ອຍເນາະ ເບິ່ງ. ມີ FC ເດັກນ້ອຍ. ມີ FC ເດັກນ້ອຍເຂົາເບິ່ງແລ້ວ ໂອ້ ເອື້ອຍອັນນີ້ໃຫຍ່ແລ້ວບໍ່ກິນຢາເນາະ. ໂອ້ ຂະໜາດເຮົານ້ອຍໆນີ້ເຮົາຍັງກ້າກິນ ເອື້ອຍນີ້ບໍ່ກິນ ວ່າຈັ່ງຊັ້ນແຫຼະ. ແຕ່ວ່າຮ້ານຢາປິດ ຮ້ານຢາທາງໜ້າພີ່ນ້ອງເອີຍ ຢູ່ນີ້ແຫຼະ ຕິດຫ້າງນີ້ແຫຼະ ປິດ. ຈັກຊິຊື້ຈັ່ງໃດແລ້ວ. ໄປຊື້ກໍໄດ້ ປຸ້ນ ບາງທີໝູ່ຖ້າດົນ. ໄດ້. ໂອ້. ເມືອຊື້ເຂົ້າປຸ້ນບໍ່? ໂອເຄ ແຕ່ຄັນນ້ອງຊິເມືອກໍ ຈັກໜ້ອຍມັນຊິຍືງຫັ້ນນະ. ຍືງເດ້. ມັນຍືງເດ້ນີ້. ເອົາໃຫ້ນ້ອງເດີ. ໂດຍ ຂອບໃຈຫຼາຍໆເດີ. ຂອບໃຈຫຼາຍໆ. ອັນນີ້ ເອົາ ບໍ່ເມືອບໍ່? ຈະຢູ່ນຳບໍ່? ຊິຢູ່ນຳບໍ່? ຍັງ ຈັກໜ້ອຍຈຶ່ງເມືອ. ຍືງ ຍືງເດ້ນີ້ ຍືງ. ເນາະ ໂອເຄ. ຄັນຊັ້ນກໍຊິກິນເຂົ້າໄປນຳ ຊິເວົ້າໄປນຳ ພີ່ນ້ອງເອີຍ ມັນຍືນ. ສົດນະ ໃຫ້ນ້ອງບອງກືນຫຼາຍ. ມັນຍືນ ພີ່ນ້ອງເອີຍ ກິນນັ້ນມັນບໍ່ ແລ້ວວ່ານ້ອງບອງກິນຢູ່ນີ້ຖ້ວຍໜຶ່ງ ເມືອຖ້ວຍໜຶ່ງ. ບໍ່. ບໍ່ວ່າບໍ່ກ້າກິນ ບໍ່ເຄີຍຈັບແມງອັນນີ້ບໍ່? ເຄີຍຢູ່ ແຕ່ເພິ່ນເຂີນເຈົ້ານະ. ເອົາ ຕ້ອງເຂີນບໍ່? ມັນບໍ່ ແນ່ ເພິ່ນຢູ່ຜູ້ດຽວເບິ່ງ ຊິບໍ່ຈັບໄມ້ຖູ ນ້ອງບອງເນາະ. ບໍ່ສະບາຍອີ່ຫຼີນີ້ ແບບ ບໍ່ໄດ້ແຊັດຫາບໍ່? ແບບບໍ່ໄດ້ປາກ ບໍ່ປາກບໍ່ຕີນ ບໍ່ສະບາຍ ເອົາໄປຊື້ຢາມາໃຫ້ ຢູ່ໂຮງໝໍສຸກສາລາກໍມີນີ້ ໄປຊື້ຢູ່ສຸກສາລານີ້ບໍ່? ໂດດ ສຸກສາລານີ້ມັນບໍ່ມີນະ ຢາແບບ ສ່ວນຫຼາຍແຕ່ປາລາ ປາລາ ສຸກສາລານີ້ ສ່ວນຫຼາຍແຕ່ປາລາ. ໝໍລາວບໍ່ມີ ບໍ່ມີ ພີ່ນ້ອງ ຢາໝົດ. ຈະເຈັບຫຍັງກໍໄດ້ນະ ອັນນີ້ບໍ່ແມ່ນປະຈານ ຫຼືວ່າບໍ່ແມ່ນໂຈມຕີລັດຖະບານແນວນີ້ເດ້. ຄັນໂຮງໝໍນ້ອຍຈັ່ງຊີ້ ເຮົາເຄີຍໄປຊື້ນີ້ ເຈົ້າເຈັບຫຍັງກໍຕາມແຕ່ ປາລາຕ້ອງມີ ປາລາ ພວກນີ້ແຫຼະ ສົມມຸດເຈົ້າເຈັບ ມີແຕ່ໄປຊື້ຢູ່ພຸ້ນເນາະ. ແມ່ນ ຄັນໄປໂຮງໝໍໃຫຍ່ ມີ ໄປໂຄກເອົາ ຂໍເອົາ ເພິ່ນບໍ່ຢູ່ບໍ່? ເພິ່ນບໍ່ໄດ້ຢູ່. ຍ່າງມາເມື່ອກີ້ເຫັນບໍ່? ເຂົາເປີດບໍ່? ບໍ່. ໄຂ່ບໍ່ ຄືນໄຂ່ບໍ່? ກິນເຂົ້າເດີ. ເອີ້ນໄປເລີຍເນາະ. ບໍ່ຈັກກັນ. ແລ້ວເອີ້ນເລີຍ ຮູ້ຈັກກັນ. ເອີ້ນເລີຍ ຄົນຮູ້ຈັກກັນກໍເອີ້ນເລີຍ. ມາຕິນ້ອງບອງ. ໂດຍ ກິນໂລດ. ບໍ່ໄດ້ ນ້ອງເດ້ບໍ່ກິນບໍ່? ອ້າຍກິນແລ້ວ. ໄອ້ນ້ອງເພິ່ນວ່າ ຈັ່ງໄປເອົາເພິ່ນ. ແມ່ນ ໄອ້ນ້ອງເພິ່ນວ່າເພິ່ນກິນແລ້ວ. ໄປເອົາເພິ່ນ. ເອົາ ບັນຍາຍເລີຍ. ໄດ້ຍິນຢູ່ບໍ່ທ່ານ? ບໍ່ໄດ້ຍິນ. ບັນຍາຍໄດ້ອີກ ນ້ອງບອງເນາະ. ໃຫ້ໄດ້ສ່ຳວ່າໂຄສະນາໄດ້ ພີ່ນ້ອງເອີຍ. ໄດ້ອີກດອກ 12 ເລີຍ. ເອົາລະ 15. ກິນກ່ອນເດ້ ບອງ. ໂດຍ. ກືນນ້ຳລາຍເດ້ບັດນີ້. ກິນແລ້ວບໍ່ເຂົ້າເຊົ້າ? ຍັງ. ເຂົ້າເຊົ້າທັນກິນບໍ່? ບໍ່ຢາກ. ບໍ່ກິນເຂົ້າເຊົ້າ ພີ່ນ້ອງເອີຍ. ມີແຕ່ຊິກິນເຂົ້າທ່ຽງນີ້ເລີຍ. ໂດຍ. ເມື່ອນີ້ກໍສົດເລີຍ ຮ້ອນ ມັນຊິລ້າງຄໍ. ຄັກສຸດເດ້ ສົດຮ້ອນ. ແຕ່ບໍ່ໃສ່ນັ້ນເດ້ ໂຕ ບໍ່ມີຕິກະທຽມເນາະ ເຂົາໃສ່ຫັ້ນ ບໍ່ມີບໍ່? ມີຖົງ ບໍ່ມີບໍ່? ໂດຍ ຄັນຊັ້ນມີສ່ຳນີ້ລະເດີນ້ອງ ກັບກ່ອນ. ໂດຍ. ຢ້ານຫຼານຖ້າດົນ. ໂດຍ ໄປໂລດ ໄປຊື້ຫຍັງ? ຊື້ ຊື້ເຂົ້າປຸ້ນ ເຂົ້າປຸ້ນ. ໂດຍ ໄປແມ່ ໄປໂລດ. ເຂົ້າປຸ້ນຊິກິນຕຳ. ໂດຍ. ເພິ່ນມາຊື້ເຂົ້າປຸ້ນ ພີ່ນ້ອງເອີຍເນາະ ພໍດີບ່າວຕູນເຫັນກໍເລີຍຖ່າຍຄລິບເລີຍ. ແມ່ນ. ເຫັນນ້ອງເພິ່ນມາ ຕັ້ງໃຈວ່າຊິໄປ ຊິເຂົ້າໄປບ້ານນ້ອງຄືເກົ່າຫັ້ນແຫຼະ ແຕ່ວ່ານ້ອງມາຄືວ່າໄປສັງ ສຸດທ້າຍໄປຊື້ເຂົ້າປຸ້ນ ຕຳສົມເນາະ. ຕຳສົມ. ແຕ່ຕົ້ມບັກຫຸ່ງບໍ່ນັ້ນເດີ. ໂດຍ. ບໍ່ກິນໄດ້ເວີຍ ໄອໝົດຄືນເລີຍຕອນນັ້ນ ຍິນບໍ່? ໂດຍ. ໄປ ໝວກກໍບໍ່ໃສ່ເນາະ ຍ່າງໄປເປັນໄປ. ໂດຍ ໂດຍ ໂດຍ. ກັບກ່ອນ. ໂດຍ. ໂອເຄ ໄປ. ແຕ່ວ່າຕອນແລງ ບາງເທື່ອພວກອ້າຍເຂົ້າໄປ ຕອນແລງ ຕອນແລງ ຊື້ຢາໄປໃຫ້ກິນ. ເອົາບໍ່ກິນ ບ່າວຕູນບີບດັງ ເຮັດຄືເດັກນ້ອຍໂລດ ຮະ ວ່າໃຫຍ່ແລ້ວບໍ່ກິນຢາເດ້ ມັນກໍບີບດັງນີ້ແຫຼະເນາະ ບ່າວຕູນ. ແມ່ນ. ໂອເຄ ຈົບຄລິບເລີຍ. ຈົບເລີຍ. ເອົາຈົບເລີຍ ເອົາກິນເຂົ້າ. ໂອ້ ໃຫ້ຈົບອີກ. ໄປ ພີ່ນ້ອງເອີຍເນາະ ຄລິບນີ້ບ່າວນົງກັບບ່າວຕູນກະຊິຈົບຄລິບພຽງເທົ່ານີ້ກ່ອນ ພໍ່ແມ່ພີ່ນ້ອງເອີຍເນາະ. ກະຂໍຂອບໃຈ ຂອບຄຸນ ຂອບຄຸນຫຼາຍໆ ທັງ FC ແລະ ຜູ້ໃຫຍ່ໃຈບຸນທຸກທ່ານທີ່ເຂົ້າມາຕິດຕາມຮັບຊົມ ພີ່ນ້ອງເອີຍເນາະ. ຄລິບບ່າວນົງແຕ່ນະ ຄລິບບ່າວຕູນ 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 ແຕ່ຕົ້ນຈົນຈົບຄລິບເນາະ ແລ້ວກະບໍ່ຂ້າມໂຄສະນາ ກະຂໍຂອບໃຈຫຼາຍເດີ ພໍ່ແມ່ພີ່ນ້ອງເອີຍເນາະ. ທ້າຍສຸດນີ້ຂໍກ່າວຄຳວ່າສະບາຍດີ ພີ່ນ້ອງເອີຍ. ໄປ ບາຍບາຍ ບ່າວຕູນ.